ຢູ່ພ້ອມໜ້າພ້ອມຕາກັນເລີຍເດ້ພີ່ນ້ອງເອີຍ. ນີ້ ຖືວ່າບຸນມາກັບແກ້ວຫຼ້ານີ້ຄືຝາແຝດພີ່ນ້ອງ ສອງພີ່ນ້ອງຝາແຝດ. ສຳບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທັງພາຍໃນ ແລະ ຕ່າງປະເທດເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍເຊໂປນ ເຊັ່ນເກົ່າເຊັ່ນເຄີຍເນາະ. ພີ້ແຫຼະພີ່ນ້ອງ ມາຢ້ຽມຢາມເຂົານ້ອງບຸນມາກ່ອນພີ່ນ້ອງ ດົນແລ້ວບໍ່ໄດ້ມາແວ່ເນາະ. ອາກາດໜາວເລີຍເດີທາງພີ້ເດີພີ່ນ້ອງເດີ ໝົດແລ້ວຝົນເນາະ ເຂົ້າສູ່ໜ້າໜາວແລ້ວ. ແຕ່ວ່າທາງເມືອງໄທກໍຍັງຝົນຕົກຢູ່ເນາະ ໂດຍສະເພາະທາງຫາດໃຫຍ່ເນາະພີ່ນ້ອງເນາະ. ຈັ່ງໃດກໍໃຫ້ກຳລັງໃຈທາງພຸ້ນພ້ອມເນາະພີ່ນ້ອງເນາະ ໃຫ້ກຳລັງໃຈທຸກໆຄົນທີ່ປະສົບອຸທົກກະໄພນ້ຳຖ້ວມເນາະ ຫາດໃຫຍ່ເນາະພີ່ນ້ອງເນາະ. ກໍຖືວ່າເປັນ ເພິ່ນວ່າຝົນໃຫຍ່ເນາະ ຝົນໃຫຍ່ທີ່ສຸດໃນຮອບຫຼາຍໆປີເພິ່ນວ່າເນາະ. ຈັ່ງໃດກໍທາງບ່າວຈ່ອຍໃຫ້ກຳລັງໃຈ ແລ້ວກໍຝາກກຳລັງໃຈທາງນີ້ສົ່ງໄປທາງພຸ້ນເນາະພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ຜ່ານພົ້ນ ແລະ ຂໍໃຫ້ທຸກຄົນປອດໄພເບິດສູ່ຄູ່ສູ່ຄົນເນາະ. ໂອເຄ ເຂົ້າໄປຫານ້ອງໆເພິ່ນເລີຍເນາະ. ນີ້ ນ້ອງແກ້ວຫຼ້າ ສະບາຍດີ FC ແດ່. ສະບາຍດີ. ນີ້ນ້ອງແກ້ວຫຼ້າບໍ່ໄດ້ເຫັນໜ້າດົນແລ້ວເນາະ ເປັນເດືອນແລ້ວ. ຊ່ວງໜຶ່ງແມ່ນໄປເຮັດງານເນາະ ທຳງານ ໂດຍ ຢູ່ຮ້ານອາຫານເນາະ. ແມ່ນ. ໄດ້ບໍ່ເດືອນສອງເດືອນ? ເດືອນໜຶ່ງ. ເດືອນໜຶ່ງ. ດຽວນີ້ເດ ບໍ່ໄດ້ໄປລະ? ບໍ່. ເປັນຈັ່ງໃດ? ເຂົາເຈົ້າບໍ່ມີເງິນ. ເຂົາເຈົ້າບໍ່ມີເງິນຈ້າງບໍ່? ແມ່ນ. ນັ້ນກໍສະແດງວ່າຮ້ານເຂົາເຈົ້າຫຼຸບທຶນ. ຫຼືວ່າເພິ່ນຍັງເປີດຢູ່ບໍ່ຮ້ານດຽວນີ້? ບໍ່ຮູ້ ບໍ່ໄດ້ໄປເບິ່ງ. ອໍ ສະຫຼຸບແລ້ວກໍຄືຊິບໍ່ໄດ້ເປີດຫັ້ນລະເນາະ. ບາດນີ້ຊ່ວງທີ່ບໍ່ໄດ້ໄປເຮັດງານເຮັດຫຍັງຫຼາຍດຽວນີ້? ຖາງໄຮ່. ຖາງໄຮ່ ຖາງໄຮ່ ຊິເຮັດຫຍັງລະຖາງໄຮ່ນີ້? ປູກຫຍັງ? ປູກຜັກ. ຫຶ? ປູກຜັກ. ປູກຜັກ. ອໍ ໄດ້ຍິນວ່າໄປຖາງໄຮ່ຢູ່ປາກເຊນະ. ແມ່ນ. ອໍ ໄກບໍ່? ໄປໄກບໍ່? ບໍ່ໄດ້ໄກ. ຂີ່ເຮືອບໍ່ ຫຼືລອຍນ້ຳຂ້າມ? ຂີ່ເຮືອ. ອໍ ລອຍບໍ່ໄດ້ບໍ່? ບໍ່. ທາງພຸ້ນ ອັນນັ້ນ ນາງເອກເຮົາກຳລັງປັດກວາດຢູ່. ຢ່າໜ້າບູດຫຼາຍເດີ. ດຽວຂໍສຳພາດນ້ອງແກ້ວຫຼ້າກ່ອນ ເພາະວ່ານ້ອງແກ້ວຫຼ້ານີ້ດົນແລ້ວບໍ່ໄດ້ເຂົ້າກ້ອງເດ້ FC ກໍຖາມຫາ. ໂອ້ ໄປເຮັດງານໄດ້ເດືອນໜຶ່ງ. ມັນງານນ້ອງໆເຮັດນີ້ບໍ່ໝັ້ນຄົງພີ່ນ້ອງເອີຍ. ເຮັດແບບ ຈັກຊິວ່າໃດ ແບບ ມັນແບບບ້ານນ້ອຍໆເນາະ. ເຮົາຊິວ່າບໍ່ແມ່ນໃນເມືອງເນາະພີ່ນ້ອງເນາະ. ເຂົາກະຂາດທຶນ ຂາດທຶນຂາດຫຍັງ ເຂົາກະຍົກເລີກ ລາຍໄດ້ບໍ່ໝັ້ນຄົງ ການຄ້າການຂາຍເນາະ. ເຂົາເຈົ້າກໍເລີຍຍົກເລີກ ປິດຮ້ານປິດຫຍັງໄປ ເຂົານ້ອງໆກໍເລີຍຕົກງານແບບນີ້ແຫຼະ. ກໍເລີຍບໍ່ໝັ້ນຄົງ ລາຍໄດ້ຂອງເຂົາເຈົ້າຍັງບໍ່ໝັ້ນຄົງເນາະ. ຊ່ວງນີ້ກໍເລີຍໄປຖາງໄຮ່ປູກຜັກ. ໂດຍ. ໄປກັນຈັກຄົນລະບັດນີ້? ສາມ. ສາມຄົນ. ມີ ແມ່ກັບປ້າ. ເອົ້າ ກໍສາມ ສີ່ແລ້ວ ກັບແມ່ພ້ອມ. ມີແມ່ເຈົ້າ ມີບຸນມາ. ບຸນບໍ່ໄດ້ໄປ. ອ້າວ ນ້ອງບຸນເປັນຫຍັງບໍ່ໄປ? ຮະ ເອົາແລ້ວ ນ້ອງບຸນຕອບຕົງອີ່ຫຼີ. ນ້ອງບຸນບໍ່ໄປເນາະ ນ້ອງບຸນເນາະ. ແມ່ນ. ໂອ້ ຮູ້ຈັກນີ້ ອ້າຍເຂົ້າມາຖ່າຍແລ້ວເນາະ. ດຽວລໍຖ້ານ້ອງບຸນເພິ່ນປັດກວາດແລ້ວກ່ອນພີ່ນ້ອງ. ນີ້ ປັດກວາດເຮືອນຊານໃດ໋. ອີຫຍັງຄືໃບໄມ້ຫຼາຍແທ້ນ້ອງ? ດຽວຄ່ອຍໆ ປັດແດ່. ສະບາຍດີ FC ກ່ອນ. ສະບາຍດີ. ຄ່ອຍໆ ປັດແດ່. ໃບໄມ້ຄືຫຼາຍແທ້? ລົມມັນພັດ. ລົມແຮງເນາະ. ລົມແຮງ ພາຍຸມາ. ພາຍຸ ຄືບໍ່ຕັດກົກໄມ້ນີ້ຖິ້ມຊະ? ເຂົາບໍ່ໃຫ້ຕັດ. ເຂົາບໍ່ໃຫ້ຕັດເນາະ. ກົກຂອງເຂົານີ້ເນາະ. ໂດຍ. ກົກຂອງເຂົາເດ້ພີ່ນ້ອງ ເປັນເຂດແດນ ເພິ່ນຕັດບໍ່ໄດ້. ອໍ ບໍ່ໄດ້ເຫັນດົນແລ້ວ ກໍຍັງເປັນຕາແພງຄືເກົ່າເນາະ. ເອົາ ໃຫ້ນ້ອງເພິ່ນປັດກວາດທຳຄວາມສະອາດແລ້ວກ່ອນພີ່ນ້ອງ. ໃນຊ່ວງທີ່ເຮົາລໍອັນນ້ອງບຸນມາເພິ່ນປັດກວາດຢູ່ນີ້ ຖ າມນ້ອງແກ້ວຫຼ້າອີກຄືເກົ່າກ່ອນພີ່ນ້ອງເອີຍ ວ່າເພິ່ນກຳລັງເຮັດຫຍັງຢູ່ນີ້. ເພິ່ນນັ່ງຢູ່ ຕົ້ມໜໍ່ໄມ້ເນາະ. ໂດຍ. ຊິຕົ້ມແກງບໍ່ ຫຼືວ່າຊິຕົ້ມກິນຈ້ຳແຈ່ວ? ຕົ້ມຈ້ຳແຈ່ວ. ຈ້ຳແຈ່ວເນາະ. ກິນດຸເນາະ ໜໍ່ໄມ້ເນາະ. ບໍ່ໄດ້ໄປຫາກິນແນວອື່ນບໍ່? ບໍ່. ຊ້ອນປູຊ້ອນປາເດ້? ກິນແຕ່ຜັກ. ໜໍ່ໄມ້ກັບຜັກຄູ່ມື້ເລີຍ. ຄູ່ມື້ເລີຍ. ຕາຍແລ້ວ ຂາດສານອາຫານແທ້ໆບາດນີ້. ເມື່ອວານນີ້ກໍກິນຜັກ. ໂອ້ ມື້ນີ້ກໍກິນຜັກ. ເປັນຕາອີ່ຕົນຊະເນາະ ເວົ້າ. ມັນບໍ່ມີໝ່ອງຫາກິນບໍ່? ໄປຊ້ອນໄປນີ້ ບໍ່ໄດ້ບໍ່? ບໍ່. ຂຸດກະປູ ຈົກກະປູເດ້? ມັນບໍ່ມີ. ບໍ່ມີເນາະ. ກິນແຕ່ຜັກ. ງານກໍບໍ່ມີເຮັດເນາະບາດນີ້. ນີ້ສາມຄົນນີ້ບໍ່ໄດ້ເຮັດງານໝົດເລີຍເດ້ນີ້ເນາະ. ແມ່ນ. ມີທັງອັນນ້ອງວາດ ແລ້ວກະແກ້ວຫຼ້າ ບຸນມານີ້. ເພິ່ນວ່ານ້ອງບຸນມາຍັງເຮັດງານນະ. ຄ່ອຍໆເດີ ຄ່ອຍເດີ. ກໍຄືພາກັນຕົກງານໝົດເຮືອນເລີຍ ພາກັນເຮັດໄຮ່ເຮັດສວນເອົາບາດນີ້. ບັນຫາຫຼັກໆເລີຍ ເຂົ້າກິນແຫຼະບາດນີ້. ເຮັດໃດຈະມີເງິນຊື້ເຂົ້າກິນຊະ? ບໍ່ໄດ້ໄປຮັບຈ້າງ. ບໍ່ຮູ້. ຮະ? ບໍ່ຮູ້. ບໍ່ຮູ້ເລີຍ. ຕາຍແລ້ວເນາະ. ເງິນກໍບໍ່ໄດ້ຫາ ເຂົ້າກິນກໍຊິບໍ່ມີແລ້ວບາດນີ້. ໄປຫາງານໃໝ່ກໍບໍ່ມີແລ້ວບໍ່ງານນີ້? ບໍ່ມີ. ບໍ່ມີເນາະ. ໃສໂຕວ່າງານໂຮງງານກ້ວຍ ໂຮງງານຫຍັງເຂົາຊິອັນນັ້ນ ເປັນຈັ່ງໃດ? ຈັກພໍອີ່ຫຍັງເຂົາເວົ້າ ເພິ່ນໄລ່ຄົນ. ຮະ? ເຂົາຈັກພໍອີ່ຫຍັງ ຈັກອັນປະຫຼາດ ຈັກວ່າຫຍັງ ແບບເຂົາ ລາວໃຫ້ເຂົາຮັບເດ້. ໂອ້ ເຂົາມີນາຍໜ້າ. ເອີ ແລະ ເຂົາເວົ້າວ່າ ມັນໄລ່ໝົດຄົນ ເອົາພີ່ນ້ອງຕົວເອງ. ອໍ ເຂົາກໍເອົາຄົນຂອງເຂົາກ່ອນແຫຼະເນາະ ກ່ອນຈະຮອດເຮົາ. ມັນມີນາຍໜ້າເດ້. ບໍ່ ແບບວ່າເຫັນເອື້ອຍຫຍັງກໍອັນນັ້ນ ລາວຢູ່ໄດ້ທິດໜຶ່ງ ລາວໄລ່ອອກ ລາວວ່າຕິນັ້ນຕິນີ້ ແລ້ວກະໄລ່ອອກ ລາວເອົາພີ່ນ້ອງລາວ. ມັນມີຫົວໜ້າ ຫົວໜ້າຄຸມກໍໃນນັ້ນແຫຼະ. ເອົາ ຄ່ອຍໆ ງານໃໝ່ ຄ່ອຍຫາງານໃໝ່ ສູ້ໆ. ຢູ່ພ້ອມໜ້າພ້ອມຕາກັນແລ້ວເດ້ພີ່ນ້ອງເອີຍ. ຖືວ່າບຸນມາກັບແກ້ວຫຼ້ານີ້ຄືຝາແຝດພີ່ນ້ອງ ສອງພີ່ນ້ອງຝາແຝດ. ພໍດີຕະມຸຕະມິເນາະ ພໍດີເປັນຕາແພງ ສອງພີ່ນ້ອງເພິ່ນ. ສອງພີ່ນ້ອງສາວລາວຝາແຝດພີ່ນ້ອງ. ດົນໆໄດ໋ຈະໄດ້ມີໂອກາດໃຫ້ເຂົາເຈົ້າມາຢູ່ນຳກັນສອງຄົນແບບນີ້ ເພາະວ່າຕ່າງຄົນຕ່າງມີງານຂອງໃຜຂອງລາວພີ່ນ້ອງເອີຍ ໄປທຳງານໄປຫາເງິນເນາະ. ຄັນຊ່ວງວ່າງນີ້ ຊ່ວງນີ້ເພິ່ນຕົກງານໝົດສອງເນາະ. ເອີ ຍັງບໍ່ຕົກ ແຕ່ນ້ອງບຸນມາ ບຸນມາຍັງໄປເຮັດວຽກເກົ່າຄືເກົ່າເດ້ເນາະ. ໂອ້ ໝັ້ນຄົງເດ້ເພິ່ນເນາະ. ເກັບເງິນໄດ້ຈັ່ງໃດຮອດບຸນຊ່ວງເຮືອເດ້ເນາະ. ໄປຫາຕູດເອົາ. ຊິໄປຕູດກັບໃຜເນາະ ບໍ່ມີຜູ້ຕູດໄດ້ເນາະ. ກໍຄືຊ່ວງນີ້ແກ້ວຫຼ້າຕົກງານ ບຸນມານີ້ຍັງຄືເກົ່າເນາະ ເນາະ. ຍັງເຮັດວຽກງານຄືເກົ່າ ແຕ່ວ່າວ່າງຈາກງານນັ້ນແຫຼະ ໄປຂ້າມເຊ ຂ້າມເຊໄປຖາງໄຮ່ຖາງສວນ ຊິປູກຜັກເພິ່ນວ່າ. ບ່າວຈ້ອຍກໍຍັງທັນໄດ້ເຫັນດອກ ເພາະວ່າມັນໄດ້ຂ້າມເຊ ໄດ້ນັ່ງເຮືອຂ້າມພີ່ນ້ອງ ເພິ່ນໄດ້ນັ່ງເຮືອຂ້າມ ບໍ່ໄກດອກ ເຮືອນັ່ງຂ້າມກໍແປັບດຽວພີ່ນ້ອງ. ເຊນີ້ກໍປະມານ 100 ແມັດ 200 ແມັດ ປະມານນີ້ແຫຼະພີ່ນ້ອງ ຄວາມກວ້າງນະ ພາຍເຮືອຂ້າມ. ຊຸມເພິ່ນນີ້ຂີ່ເຮືອຜູ້ໃດຂ້າມ? ຫາຢືມໝູ່ເຂົາ. ອັນຫຍັງນີ້ ຄືເປັນແປ້ວນີ້ ແມ່ນຫຍັງ? ບາດ. ບາດ ບໍ່ ຢ້ານວ່າຕັ້ງໄອ້ຫຍັງເກາະ ບັກຄະລາໄປຕິດໃສ່ ບໍ່ແມ່ນເນາະ? ບາດສິວ. ສິວ ກໍຢ້ານເອົາໄມ້ຖາງຕາຊະດອກ ໄປຖາງໄຮ່ເດ້ ຟັນປົກໆໆ ໄມ້ດີດ. ປູກຜັກ ປູກມະເຂືອ ປູກນັ້ນບໍ່ ປູກໝາກອຶ. ໂອ້ ຢ້ານວ່າປູກເຂົ້າ ບໍ່ແມ່ນເນາະ? ປິດຍາມແລ້ວຕິ? ປິດຍາມແລ້ວເນາະ. ນ້ອງແກ້ວຫຼ້ານີ້ເວົ້າຕົງໆເດ້ພີ່ນ້ອງເອີຍ ແກ້ວຫຼ້ານີ້ ປິດຍາມແລ້ວປູກເຂົ້າເນາະ ຢ້ານວ່າຖາງໄວ້ແລ້ວກໍຈູດ ຮອດຍາມປູກເຂົ້າກໍປູກ. ຖາງເດືອນ 6 ເດືອນ 7 ນີ້ແຫຼະ ເຂົາຖາງເອົາມ້ຽນ ເດືອນ 8 ເຂົາຈູດ ເດືອນ 9 ເຂົາປູກ. ໃຜພາເວົ້າ ເດືອນ 4 ເດືອນ 5 ແລ້ວມັນ ເດືອນ 3 ລະຖາງ ເດືອນ 4 ເດືອນ 5 ລະຈູດ ເດືອນ 5 ເດືອນ 6 ລະມັນປູກ ຝົນຕົກໃໝ່ໆເດ້ ປູກເຂົ້າ 8 9 ນີ້ກໍປູກແລ້ວ ແລ້ວເຂົ້າພຽງໜັກພຽງຫົວເຂົ່າແລ້ວນະ. ນັ້ນແຫຼະ ບໍ່ເຄີຍ ບໍ່ໄດ້ເຮັດໄຮ່ດົນແລ້ວ ເວົ້າໄປແລ້ວນ້ອງເກລາ ຍັງແຕ່ເອື້ອຍວາດເນາະ ບໍ່ໄດ້ ຍັງແຕ່ເອື້ອຍວາດເພິ່ນຍັງບໍ່ໄດ້ລົງມາເຂົ້າກ້ອງພີ່ນ້ອງ ຍັງນອນຢູ່ເນາະ ພັກຜ່ອນ ມາແຕ່ຖາງໄຮ່ເມື່ອຍໆ ເພິ່ນວ່າ ເມື່ອຍບໍ່ໄປຖາງໄຮ່ ບໍ່ບຸນມາ ບໍ່ໄດ້ຖາງ ເອີ ເຈົ້າບໍ່ໄດ້ໄປເນາະ ອ້າຍລືມຕະຫຼອດ ຄືບໍ່ໄປ ເປັນໃດຄືບໍ່ໄປ? ຂ້ອຍຢາກນອນ ມີແຕ່ບຸນມາ ແມ່ກັບນ້ອງວາດ ກໍນ້ອງວາດກໍໄປຖາງໄຮ່ເນາະ ບໍ່ຄິດວ່າຊິໄປໄດ໋ນັ້ນເດ້ ໄປເນາະລາວກໍເນາະ ຜູ້ນີ້ຄືວ່າຊິໄປນີ້ ບຸນມານີ້ ແຕ່ບຸນມາຢູ່ເຮືອນ ໜຶ້ງເຂົ້າ ໜຶ້ງນ້ຳເນາະ ຫາບນ້ຳເດ້ ນ້ຳປະປາບໍ່ມາເດ້ ບ້ານເພິ່ນ ໄປຫາບນ້ຳຢູ່ໃສຕອນບໍ່ມານະ? ຢູ່ເຮືອນແມ່ກະປູ. ໄປຫາບຢູ່ພຸ້ນເນາະ ໄປອາບເດ້ບາດນີ້? ໄປອາບຢູ່ຫ້ວຍ. ອາບຢູ່ຫ້ວຍ ຊ່ວງນີ້ນ້ຳປະປາບໍ່ມາໝົດເມືອງເຊໂປນພີ່ນ້ອງເອີຍ ບໍ່ແມ່ນບໍ່ມາແຕ່ເທົ່າເຮົາເດ້ ໝົດເມືອງເດ້ ປ້ຳນ້ຳປະປາໄດ້ໃໝ່ ເດືອດຮ້ອນໝົດເມືອງ ໂອ້ ນີ້ແຫຼະພີ່ນ້ອງ ມາຢ້ຽມມາຢາມຊຸເພິ່ນກະຄືວ່າແຫຼະ ນ້ອງເພິ່ນເຮັດວຽກເຮັດງານຊ່ວງນີ້ເນາະ ຖາງໄຮ່ຖາງສວນ ຄືແກ້ວຫຼ້າກັບນ້ອງວາດມາຖາງໄຮ່ ບຸນມາບໍ່ໄດ້ໄປ ບຸນມາຍັງມີງານຢູ່ ສອງຄົນນີ້ແຫຼະມັນຕົກງານແລ້ວ ເຮັດໄດ້ຈັ່ງໃດໄປເງິນໄປຫຼິ້ນບຸນຊ່ວງເຮືອ? ຕູດ. ຕູດ ຕູດນຳໃຜບາດນີ້? ບໍ່ຮູ້ກັນ ຮອດບຸນຊວນ ບໍ່ຮູ້ຈັກກໍຮູ້ຈັກໝົດຄົນ ຊວນໄປ. ຊວນໄປເນາະ. ແມ່ນ. ໝາຍເຖິງໝູ່ຕິ ບໍ່ແມ່ນຜູ້ບ່າວຕິ ຊວນໄປນະ? ໝູ່. ຊວນຜູ້ບ່າວຫຼືຊວນໝູ່? ໝູ່. ອໍ ຢ້ານວ່າຊວນຜູ້ບ່າວ. ຜູ້ບ່າວຢ້ານມັນນັ້ນນີ້. ບໍ່ແຫຼະ ຜູ້ບ່າວແຫຼະ ຄັນຜູ້ບ່າວ ໄດ້ຜູ້ບ່າວມີເງິນເສີ ຜູ້ບ່າວພາໄປທ່ຽວ. ພາໝູ່ ໝູ່ຜູ້ຊາຍ. ໂອ້ ມີໝູ່ຜູ້ຊາຍອີກ? ແມ່ນ. ໂອ້ ຢ້ານມີໝູ່ຜູ້ຍິງ ໝູ່ຜູ້ຊາຍອີກເນາະ. ວ່າຜູ້ຍິງບໍ່ໄດ້ເລືອກ ຍາມບຸນແບບເຂົາບໍ່ມີເງິນ ມີແຕ່ຕູດ. ໝູ່ຜູ້ຊາຍນີ້ແຫຼະ. ນີ້ໆ ຜູ້ນີ້ມີເງິນນີ້ ຜູ້ນີ້ມີເງິນນີ້ ນ້ອງບຸນມານີ້ມີເງິນນີ້ ດຽວພາອ້າຍຈ່ອຍໄປນຳເດີ. ບໍ່ຢາກມີ. ເອົາ ເງິນເດືອນອອກກໍໄປແຫຼະ ໄປບຸນຊ່ວງເຮືອ. ເງິນເດືອນບໍ່ໄດ້ອອກ. ວັນທີເທົ່າໃດ? ວັນທີ 29 30 ອອກບໍ່? ເດືອນໜ້າ. ເດືອນ ຫາ ບໍ່ທັນອອກແລ້ວເນາະ ເບີກກ່ອນ. ມັນບໍ່ພໍເບີກ ສອງສາມໝື່ນ ບໍ່ໄປເຮັດວຽກ. ໄປໃສເບີກ ສອງສາມມື້ໄດ້ເຮັດໝົດເດືອນແລ້ວເດ້. ເດືອນ ເພິ່ນເປັນໄຂ້. ຫື? ເພິ່ນເປັນໄຂ້. ໂອ້ ເຂົາບໍ່ໄດ້ເປີດຮ້ານ ຈັ່ງວ່າໄດ້ຍິນແຕ່ສຽງໝູສຽງໄກ່. ຖາມນ້ອງບຸນມາກ່ອນ ເຮັດໃດຈັ່ງຫາເງິນລ້ຽງໄຫວ ບັດນີ້ລ້ຽງຄອບຄົວ? ບໍ່ຮູ້ຄືກັນ. ເງິນເດືອນລ້ານສາມ ລ້ານສາມແມ່ນເນາະ? ໂດຍ. ໄດ້ເງິນເດືອນມາເຮັດຫຍັງຊ່ວງນີ້? ຊື້ເຂົ້າໝົດບໍ່? ຊື້ເຂົ້າໝົດ. ໄດ້ແບ່ງໄວ້ຢູ່ບໍ່? ເບິດເລີຍ. ເບິດເລີຍ. ເອົາ ບໍ່ໄດ້ຫັກໄວ້ບໍ່? ຫັກໄປຫຼິ້ນ ຫັກໄປຊື້ເສື້ອຜ້າເດ້. ຊື້ແລ້ວ. ຊື້ແລ້ວ. ເອົາໂຕເກົ່າຫັ້ນແຫຼະເນາະ ຫຼືວ່າຊື້ໃໝ່ແລ້ວບໍ່? ຊື້ໃໝ່. ເງິນໂຕຜູ້ໃຫຍ່ເພິ່ນຝາກໃຫ້ບໍ່ແມ່ນໝົດແລ້ວບໍ່? ຍັງ. ຍັງບໍ່? ຢູ່ນຳໃຜ? ຢູ່ນຳແມ່. ອ້າຍຊິວ່າໝົດແລ້ວບໍ່ຈັກກັນ ຕາຍແລ້ວເນາະ. ນ້ອງບຸນມານະແບກພາລະຄອບຄົວນະປັດຈຸບັນນີ້ເດ້ ເພາະວ່າແກ້ວຫຼ້າກັບນ້ອງວາດນີ້ພັດບໍ່ມີງານເຮັດ ມີແຕ່ບຸນມາຜູ້ດຽວມີງານເຮັດ. ແມ່ນີ້ເອົາຫາຫຍັງໄປຂາຍດຽວນີ້ແມ່? ເພິ່ນ ພິ່ນຫາລັດຂາຍເຄື່ອງນີ້. ຍັງໄປຫາລັດຢູ່ເນາະ. ໂດຍ. ບໍ່ໄດ້ໄປລົງເອົາເຄື່ອງຢູ່ເຊໂປນອີກບໍ່? ບໍ່ໄດ້ໄປ. ບໍ່ໄດ້ຂີ່ລົດລົງໄປພຸ້ນອີກບໍ່? ບໍ່. ຄືບໍ່ໄປຕອນຊ່ວງມີທຶນ? ມັນໜາວໂພດບໍ່? ລັດຢູ່ດຽວກໍໄດ້. ໄດ້ເນາະ. ກໍເລີຍພາລະໜັກໆ ແລ້ວມາຕົກຢູ່ນ້ອງບຸນມາໄປແລ້ວ. ແຕ່ລະເດືອນນີ້ຕ້ອງໄດ້ຊື້ເຂົ້າ ຢ່າງຂີ້ຫຼ້າຍກໍເດືອນລະກະສອບເນາະ. ກະສອບໜຶ່ງກໍໄດ້ແລ້ວ ເດືອນກະສອບໜຶ່ງ 7-8 ແສນເດ້ເນາະ. ໂດຍ. ເຂົ້າໃໝ່ເດ້ ແພງເດ້ພີ່ນ້ອງ ກໍ 7-8 ແສນນັ້ນລະ ປະມານ 1000 ກວ່າບາດ ຕໍ່ສອບໜຶ່ງ ຕໍ່ເດືອນໜຶ່ງ. ຢອດກະປຸກໄວ້ຢູ່ບໍ່ເງິນນະ? ມີຢູ່ບໍ່ກະປຸກຢອດໄວ້? ບໍ່ໄດ້ຢອດ. ແນ່ ອ້າຍວ່າໃຫ້ຢອດໄວ້ ແຕ່ລະເດືອນຢອດໄວ້ເທື່ອລະແສນສອງແສນກໍພໍ ບໍ່ຕ້ອງຢອດຫຼາຍ. ມັນບໍ່ພໍ. ເອົ້າ ມັນເປັນເງິນເກັບເດ້. ເຮົາຊື້ສົ້ມກໍເບິດແລ້ວ. ກະສ່ວນໜຶ່ງຊື້ ສ່ວນໜຶ່ງກໍເກັບ ຫຍັງວ່າ. ມັນມີຢູ່ແຕ່ 2 ແສນນີ້ ເອົາຫັກເອົາ 2 ແສນນີ້. ຫັກເອົາ 2 ແສນ ຊິ 3 ແສນກໍບໍ່ເນາະ ລ້ານສາມ ລ້ານໜຶ່ງໃຫ້ແມ່. ແມ່ໄປຊື້ເຂົ້າກໍ 7-8 ແສນ ກໍລາວກໍຊິເຫຼືອເທົ່າໃດ ໄດ້ເຂົ້າກິນໄວ້ກ່ອນຫັ້ນລະ. ສູ້ຊີວິດເນາະ ຄອບຄົວນ້ອງເພິ່ນກະ. ນ້ອງແກ້ວຫຼ້າເຮັດໄດ້ຈັ່ງຊິມີງານ ຈັ່ງຊິມີເງິນຊ່ອຍບຸນມານີ້ ເຮັດໄດ້ ມີຄວາມຄິດເຮັດໄດ້? ມີຄວາມຄິດຢາກເຮັດວຽກ ແຕ່ມັນບໍ່ໄດ້. ມັນບໍ່ມີວຽກເຮັດເນາະ. ແມ່ນ. ໄປຫາຊັກເສື້ອຜ້າກໍບໍ່ມີບໍ່? ບໍ່. ເຂົາກໍໄປຈ້າງຄົນອື່ນອີກເນາະ. ໄປເສີບອາຫານກໍບໍ່ມີ ມີແຕ່ໄປຫາໜໍ່ໄມ້ຂາຍຫັ້ນແຫຼະ ຫາໜໍ່ໄມ້. ຕ້ອງດີ້ນລົນແຫຼະ ຕ້ອງຊ່ອຍກັນເດ້. ຢ່າງຂີ້ລ້າຍກໍຊຸມເຈົ້າ ຄືອ້າຍເວົ້າແຫຼະ ຄັນມີເງິນເດືອນຊ່ອຍກັນແຫຼະ ບຸນມາຈະຜ່ອນພາລະລົງແດ່. ອັນນີ້ກໍໜັກບຸນມາຜູ້ດຽວ ລຳພັງເງິນຜູ້ໃຫຍ່ໃຈບຸນເພິ່ນຊ່ອຍນີ້ກໍບໍ່ດົນກໍໝົດ. ຄັນນ້ອງບຸນມາບໍ່ໄດ້ງານເຮັດແຮງແລ້ວເລີຍ ແຮງພໍແຮງແລ້ວ. ແຕ່ວ່າຜູ້ໃຫຍ່ອັນເຈົ້າຂອງຮ້ານເພິ່ນກໍໃຈດີເນາະ. ໂດຍ. ແຕ່ວ່າພັກຫຼັງນີ້ເພິ່ນບໍ່ໄດ້ເປີດຮ້ານບໍ່? ບໍ່ໄດ້ເປີດຮ້ານ ເພິ່ນເປັນໄຂ້. ຈັກມື້ເພິ່ນເປີດປິດຮ້ານ? ໄດ້ແລ້ວເດືອນໜຶ່ງ. ໂອ້ ເພິ່ນເປັນໄຂ້ ແບບວ່າເພິ່ນໄປໂຮງໝໍ. ເພິ່ນຜູ້ເຖົ້ານີ້ເນາະ ເພິ່ນປິດຮ້ານ ເຂົາກໍປິດໝົດເລີຍເດ້ເນາະ ປິດໝົດເລີຍເນາະ ຮ້ານກິນດື່ມເຂົາກໍປິດໝົດເລີຍເນາະ. ປິດເລີຍ. ກໍເລີຍສະແດງວ່າເດືອນນີ້ໄດ້ເງິນໜ້ອຍແລ້ວເດືອນນີ້ ແມ່ນບໍ່? ໂດຍ. ເຂົາເປີດບໍ່ເຕັມເດືອນເດ້. ສົມມຸດວ່າເດືອນໜຶ່ງໄດ້ຢູ່ປະມານລ້ານສາມ ປະມານ 2000 ບາດ ກໍຊິໄດ້ຢູ່ ເພິ່ນກໍຊິໄດ້ຢູ່ປະມານ 1000 ກວ່າບາດ 1000 ບາດ. ເວົ້າພາສາເພິ່ນເດີບາດນີ້. ເວົ້າມາຫຍັງ ຈະໄດ້ຜົວບໍ່? ໂອ້ ຢ້ານວ່າຂ້ອຍຈະໄດ້ຜົວແລ້ວນີ້. ກະຂ້ອຍວ່າພາຂ້ອຍໄປຈູງງົວ ວ່າຈູງບໍ່ໄດ້ ວ່າຂ້ອຍຢ້ານງົວ. ຢ້ານງົວ. ເພິ່ນວ່າຈະໄປຮັບຈ້າງຈູງງົວອີກເນາະ ພີ່ນ້ອງເນາະ ຮັບຈ້າງຈູງງົວ. ງົວມາແຕ່ໄທພຸ້ນແຫຼະ ຄວາມໄປຕ່າງປະເທດອີກ ໄປຫວຽດນາມ ແຕ່ເພິ່ນຢ້ານງົວ ກໍຄືເກົ່າ ຈູງບໍ່ໄດ້ເນາະ. ຄອບຄົວຊຸມນ້ອງເພິ່ນ ຄັນບ່າວຈ້ອຍໄດ້ເຂົ້າມາແລ້ວກໍເຫັນຫຼາຍຢ່າງພີ່ນ້ອງເອີຍ. ພາລະ ມັນບໍ່ມີເສົາຫຼັກຂອງຄອບຄົວແນວນີ້ແຫຼະ ບໍ່ມີຜູ້ນຳພາວ່າຊິວາງແຜນໃຫ້ເຂົາເຈົ້າເຮັດຫຍັງພີ່ນ້ອງ. ເຂົາເຈົ້າບໍ່ໄດ້ເສົາຫຼັກ ແລ້ວກໍຈະລຳບາກແບບນີ້ແຫຼະ ບໍ່ໄດ້ປູພື້ນຖານໄວ້ເດ້ພີ່ນ້ອງ. ນີ້ແຫຼະຄອບຄົວຂອງນ້ອງບຸນມາພີ່ນ້ອງ.